ເສັດແລ້ວພີ່ນ້ອງ ຜັດຜັກບຸ້ງ. ປີ້ງປານຳທຸກຄົນ. ສະບາຍດີເດີຈ້າພີ່ນ້ອງ ມາປີ້ງປາບາດນີ້ພີ່ນ້ອງ. ເຂົ້າຄົວຄືເກົ່າຄືເດີມພີ່ນ້ອງເອີຍ. ມື້ນີ້ກໍຝົນຕົກລິນ ຝົນຕົກລິນແລ້ວມັນກໍໄປຍາກມາຍາກພີ່ນ້ອງເອີຍ ກໍເລີຍເຮັດຢູ່ເຮັດກິນຢູ່ເຮືອນ. ທັກທາຍສະບາຍດີກັນທຸກຄົນ ທຸກໝ່ອງທຸກບ່ອນເລີຍເດີຈ້າ. ສາວຊິມາປີ້ງປາພີ່ນ້ອງ ໄດ້ປານາງແດ່ ປາກົດແດ່ ແລ້ວກໍປາຍ້ອນຫອຍພີ່ນ້ອງ. ຊິປີ້ງເມືອໃຫ້ແມ່ແກ້ວເລີຍ. ມື້ນັ້ນກໍໃຫ້ແບ່ງໃຫ້ແຫຼະ ພໍ່ທອນກໍໃຫ້ນ້ອງດາວປີ້ງໃຫ້ສອງໂຕ. ມື້ນີ້ໄດ້ສາມພີ່ນ້ອງເອີຍ. ໄດ້ປາອີ່ຫຍັງ ປາກົດບໍ ປາກົດ ປານາງ ຫຼືວ່າ ປາກົດນັ້ນແຫຼະ ປາກົດກັບປານາງ ແລ້ວກະປາຍ້ອນຫອຍຈ້ະ. ປາອີ່ຫຍັງ ອັນປາໄຂ່ຫັ້ນນະພີ່ນ້ອງ ປາແບບໄຂ່ ອັນໄຂ່ຂຽວນະ ປາໄຂ່ຂຽວນະນະ ປາສະຄື ປາອີ່ຫຍັງນີ້ນະ ປະມານນີ້ແຫຼະ. ປາສະຄືບໍ ປາສະຄື ປາຫຍັງນີ້ນະ. ນັ່ງປີ້ງປາເຮັດຢູ່ເຮັດກິນກ່ອນຈ້າ. ທັກທາຍສະບາຍດີກັນທຸກຄົນ. ຢ່າລືມເດີພີ່ນ້ອງ ເຂົ້າມາແລ້ວກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈນ້ອງສາວສຸພານີເດີພີ່ນ້ອງເດີ ທຳຄລິບຕໍ່ໆໄປ. ເຂົ້າມາເບິ່ງແລ້ວກໍເບິ່ງໂຄສະນາໃຫ້ນ້ອງສາວສຸພານີນຳພີ່ນ້ອງ ເພາະວ່າຊ່ວງນີ້ໜ້າຝົນກະບໍ່ຄ່ອຍມີການມີງານຮ້ອງເພງເນາະພີ່ນ້ອງ ກະຊິເຫັນແຕ່ຄລິບອັນວິຖີຊີວິດຫາຢູ່ຫາກິນນີ້ລະທຸກຄົນເອີຍ. ໃໝ່ກໍຈັກນະ ວ່າຈະເວົ້າ ພິກດຸກະຜິດ ນ້ຳພິກກະຜິດ ປີ້ງປາໜັງກໍໄດ້. ຕ້ອງໃຊ້ໄຟແຮງແດ່ ຖ້າໃຊ້ໄຟອ່ອນແຮງກະຕິດ ແຮງຕິດ. ສຽງອັນນັ້ນເຂົ້າໂທລະສັບແມ່ເບິດແລ້ວລູກ. ປີ້ງປາ ປີ້ງປາເສັດແລ້ວກໍກິນເຂົ້າພີ່ນ້ອງເອີຍ ຫິວເຂົ້າແລ້ວ. ສາວມີເຮັດຜັດກະເພົາກັບຜັດອັນຜັກບົ້ງ ປັ້ນເຊົ້າກັບເຂົ້າເຈົ້າເອົາ. ຕິດອີກແລ້ວພີ່ນ້ອງເອີຍ. ປີ້ງປາກົດ ມື້ຄືນນີ້ອັນສາວແທນກໍປີ້ງປາອັນນັ້ນ ປີ້ງປາດຸກ. ໄດ້ປາດຸກໃຫຍ່ເມືອໂຕໜຶ່ງ ກະໃຫ້ເພິ່ນປີ້ງສູ່ແມ່ກິນມື້ຄືນນີ້ ແລ້ວກະປາເພຍ ຍັງປາເພຍນະ ຍັງບໍ່ທັນໄດ້ອັນນີ້ ຍັງບໍ່ທັນໄດ້ກິນ. ປາເພຍກະ ບາງເທື່ອກະຊິເຮັດໝົກເອົານະພີ່ນ້ອງ ຈັ່ງຊິໄດ້ກິນຜູ້ລະໝົກລະໝົກ ຜູ້ລະໝົກສອງໝົກຈັ່ງຊີ້ນະ. ບາງເທື່ອກະຊິໝົກເອົາ ໝົກເອົາ ເພາະວ່າຄະແນມແບບກ້ອຍກະຄືຊິອີ່ມຢູ່ແຕ່ໃນເຮືອນເຮົາ ມັນກະຊິ ເວລາເຮົາຊິແບ່ງເມືອເຮືອນນ້ອງດາວມັນກະຍາກເນາະ ກິນຫຍັງກະກິນນຳກັນຫັ້ນເດພີ່ນ້ອງ ເພາະວ່ານ້ອງດາວກະບໍ່ມີຄົນຫາ ມີລູກມີຜົວ ມີລູກບໍ່ມີຜົວ ກໍຕ້ອງໄດ້ຍື່ນກັນຕະຫຼອດນະພີ່ນ້ອງ ກິນຫຍັງກໍກິນນຳກັນ. ແຕ່ວ່າເລືອກເຮັດແບບລາບບໍ່ຈັ່ງຊີ້ນະ ມື້ນັ້ນກໍລາບ ກິນ ຫາຢູ່ຫາກິນໄປແຕ່ລະມື້ພີ່ນ້ອງເອີຍ ເງິນຄຳກໍບໍ່ໄດ້ຫາ ມັນກໍຍາກແນວນີ້ລະ. ໄປກຸງເທບກຸງໄທຄືໝູ່. ທັກທາຍສະບາຍດີກັນທຸກໝ່ອງທຸກບ່ອນເດີພີ່ນ້ອງ FC ຢູ່ໃສນໍພີ່ນ້ອງ ຢູ່ໝ່ອງໃດ ທຳການທຳງານ ຫຼືວ່າຢູ່ໃສ ທັກທາຍສະບາຍດີກັນທຸກຄົນເລີຍນະຄະ. ເຂົ້າມາແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ນ້ອງສາວອາສຸປານີເດີພີ່ນ້ອງເດີ. ດູຄລິບ ດູໂຄສະນາໃຫ້ນ້ອງສາວແດ່ເດີ. ປີ້ງປາກັບໜັງນີ້ກໍຍາກເດ້ພີ່ນ້ອງ ຕ້ອງນັ່ງປີ້ງ. ປີ້ງແລ້ວຈັ່ງເອົາມາໃຫ້ຄຸນແມ່ກິນນະຈ້າ. ຂ້ອຍກັບດ້ານອີກແລ້ວທຸກຄົນ. ມັນຊິເປື່ອຍພີ່ນ້ອງ. ຫິວເຂົ້າແລ້ວທຸກຄົນ ຫິວເຂົ້າແລ້ວ. ດຽວເອົາມາກິນຢູ່ກັບໝ້ອງເລີຍ ກິນເຂົ້າໄປນຳເລີຍ ປີ້ງປາໄປນຳ ກິນເຂົ້າໄປນຳພີ່ນ້ອງ. ຕ້ອງຄ່ອຍກັບດ້ານແຫຼະ. ເອົາໄວ້ ມັນຊິບໍ່ສວຍແລ້ວເນາະ ຊິບໍ່ງາມແລ້ວເນາະ ປານາງໜູອະ ທຸກຄົນ ຊ່ວຍດ້ວຍ. ປານາງ ປານາງ. ປານາງຈະໄມ່ສວຍແລ້ວ. ມາສ່ອງເບິ່ງປາກັນ. ວ້າວ ປີ້ງປານາງ ປານາງລະປີ້ງຍາກກວ່າໝູ່ພີ່ນ້ອງເອີຍ. ມັນອັນນັ້ນ ມັນຜີກຍາກ ໄໝ້ລະບໍ່ຈັກພີ່ນ້ອງ ຄືກິ່ນໄໝ້ໆ. ເອົາໃສ່ໝ້ອງຫົວມັນກ່ອນ. ໄດ້ກິນເຂົ້າອອກແລ້ວພີ່ນ້ອງ. ເບິ່ງ ຊິຫາວິທີອັນ ຜີກປາກ່ອນເດີ. ແຕ່ວ່າຄັນມັນເຢັນນະຜີກງ່າຍ ແຕ່ອັນນີ້ມັນຮ້ອນ ມັນກໍຈະຜີກຍາກເດ້ພີ່ນ້ອງ. ຊ່ວຍດ້ວຍ ໃຄຈະຊ່ວຍດ້ວຍ. ສຸກອະ. ຄ່ອຍຜີກເອົາ. ຕ້ອງປີ້ງໃສ່ໃບຕອງ. ໂອ້ຍ ປີ້ງໃສ່ໃບຕອງກໍໄດ້ຊິສຸກ ກໍເປັນໝົກຕົວະ. ໂອ້ຍ ປານາງຄຸນແມ່ ປານາງຄຸນແມ່ຫາງຂາດ ໂອ້ຍ ຂາດແລ້ວຄຸນແມ່. ກວ່າຈະຜີກໄດ້ ຕ້ອງທະນຸຖະໜອມເກີນເຫຼືອເກີນນະ. ກໍຄືອັນລູກນ້ອຍນີ້ແຫຼະ ປີ້ງປາກໍໄດ້ທຸກຄົນເອີຍ. ໂອ້ຍ ມາກິນເຂົ້າດີກວ່າ. ປາໄວ້ນີ້ບັດນີ້ ດຽວເອົາເຂົ້າມາກິນກ່ອນຈ້າ. ມາ ນັ່ງລົງກິນເຂົ້າກ່ອນທຸກຄົນເດີ. ນີ້ເລີຍ ໜ້າຕາກັບເຂົ້າອັນນີ້ ກິນເຂົ້າໄປນຳ ປີ້ງປາໄປນຳເນາະ. ແຊບ. ລົດຈັດອີ່ຫຼີມື້ນີ້. ນ້ອງເດດໄທຄືກິນໄດ້ຫວາ? ມັກເສີຍເດ້ນ້ອງເດດໄທ. ໂອ້ໂຫ. ແຊບເດີພີ່ນ້ອງເອີຍ ຜັດຜັກບຸ້ງ. ກິນຍາກບ່ວງ ບໍ່ຄືອັນຊ້ອນສ້ອມນະພີ່ນ້ອງ. ແຊບ ທຳເອງແຊບເອງ ລົດຊາດໄມ່ຈືດນະພີ່ນ້ອງ ນົວ. ເຂັ້ມຂຸ້ນ ຊາວເຮັດນະ ຜັດຫຍັງກະຊ່າງ ເຂັ້ມຂຸ້ນ ນົວ ຜັກບຸ້ງ. ມັນເຂົ້າກັນ ເຮັດໄດ້. ກິນໄປນຳ ປີ້ງປາໄປນຳເນາະ. ຄຳໃຫຍ່ໆເລີຍ. ເຂົ້າເຈົ້າ ແລ້ວກິນກັບຜັດເຂົ້າກັນເນາະພີ່ນ້ອງ. ຜັດແບບລົດຈັດໆນະ. ນ້ອງໄທຊອບ ຊ້ອນຊອບມາກ ບ່ວງກິນຍາກ. ບ່ວງສົດແກງບ້ານເຮົາ ແຊບໆນຳກັນເດີຈ້າພີ່ນ້ອງ. ໃສ່ພິກ ມາອີກແລ້ວຝົນນະພີ່ນ້ອງເອີຍ ຊິໄດ້ໄປໃສອັນນີ້ ເມືອນາກໍເມືອບໍ່ໄດ້ດອກ. ແຊບເປັນຢ່າງດີເດີຄ່ະ. ມາກິນເຂົ້ານຳສາຍເພັດເດີພີ່ນ້ອງ. ປີ້ງປາ ກໍຊິປີ້ງມາໃຫ້ແມ່ແກ້ວ ຊິເອົາໄວ້ກິນໂຕໜຶ່ງ. ເພາະວ່າເມືອບ້ານບໍ່ໄດ້ ຝົນຕົກ. ເບິດລະ. ນ້ອງ ພີ່ນ້ອງ. ໂອເຄພີ່ນ້ອງ ສຳລັບຄລິບນີ້ ສາວຍຸ້ຍກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງແຮງໃຈ. ທັກທາຍສະບາຍດີກັນທຸກຄົນ ທຸກໝ່ອງທຸກບ່ອນເດີ. ຜູ້ໃດເຂົ້າມາເບິ່ງແລ້ວກໍຢ່າລືມກົດໂປ້ ກົດຄອມເມັນ ແລ້ວກໍດູໂຄສະນາໃຫ້ນ້ອງສາວຫຼ້າສຸປານີເດີຈ້າທຸກຄົນ. ຝາກຕິດຕາມ ກົດໄລ ກົດແຊ ກົດຕິດຕາມເດີ ຢ່າລືມ. ຂອບຄຸນຫຼາຍໆຈ້າ ບາຍບາຍ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ບາຍບາຍ. ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມແດ່ພີ່ນ້ອງ. ເຂົ້າຄົວທຳກັບເຂົ້າພີ່ນ້ອງ.